ວ່າຊິເມືອພຸ້ນກະ ເຮົາເຂົ້າມາແລ້ວກະມາຮັບເຈົ້າເມືອ ແລ້ວກະໄປແຈ້ງເຈົ້າຂອງຫ້ອງເພິ່ນໄວ້. ເມື່ອຍແລ້ວມື້ນີ້ນະ ເຮົາກໍໄດ້. ແມ່ນໆ ແມ່ນ. ຢ່າງກະກຽມມ້ຽນຫ້ອງບໍ່ທັນລະອຽດ. ແມ່ນ ຫ້ອງເຄື່ອງຂອງກໍຍັງບໍ່ມ້ຽນນະ. ບໍ່ທັນແຈ້ງ. ແລ້ວກໍຊິໄປແຈ້ງເພິ່ນເນາະ ເພາະວ່າຈັກໜ້ອຍຊິວ່າໄປງຽບໄປເລີຍບາດດຽວກໍບໍ່ໄດ້ ໄປບໍ່ລາມາບໍ່ຄອບ ມັນບໍ່ງາມ ເຮັດຫຍັງກໍເຮັດໃຫ້ມັນເປັນແປນເນາະ. ຄືເວົ້າຫັ້ນແຫຼະ ມື້ນີ້ກໍມີທາງຜູ້ໃຫຍ່ໃຈດີເພິ່ນຝາກເງິນມາໃຫ້ພີ່ນ້ອງ ເຕີມນ້ຳມັນລົດເນາະ ທີ່ວ່າພາກັນຂຶ້ນໄປ ພາກັນໄປສົ່ງ ພາກັນໄປສົ່ງ ແລ້ວກໍຊື້ກັບເຂົ້າກັບນ້ຳ ເຫຼືອມື້ອື່ນກໍໄວ້ໄປຊື້ຊີ້ນລາບສູ່ກັນກິນພີ່ນ້ອງເນາະ. ລາບງົວບໍ່? ລາບງົວ ຫຼືວ່າຊິເອົາລາບຫຍັງກໍຕາມທີມງານຫັ້ນແຫຼະພີ່ນ້ອງ. ຕ້ອງລາບງົວເທົ່ານັ້ນຂ້ອຍນະ. ບໍ່? ເນາະ ເຈົ້າຄຳໄພ ກິນເຂົ້າກິນນ້ຳ ແມ່ນ ລາວກໍກິນເຂົ້າບໍ່ແຊບມາຫຼາຍມື້ເລີຍນະເນາະ. ແມ່ນບໍ່ ອ້າຍໂຈ້ຍ? ເອົ້າ ສ່ວນຫຼາຍກໍກິນບໍ່ລອບຈອມແຈມໄປ ກິນເຝີກິນຫຍັງ ກິນນູ້ນກິນນີ້ໄປ ແບບມັນບໍ່ ແບບບໍ່ເປັນແລງເປັນງາຍບໍ່? ມັນບໍ່ສຸກສະບາຍຫົວໃຈເນາະ ແຕ່ມື້ນີ້ ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ ຄັບ. FC ເພິ່ນຊິວ່າ ຖາມກ່ອນພີ່ນ້ອງ. ບໍ່ວ່າຕັ້ງກ້ອງໄວ້ ເປັນແລ້ວນີ້ເນາະ. ອ້າວ ບໍ່ເປັນຫຍັງ ເດ້ບາດນີ້. ເອົາ ກ່ອນອື່ນສະບາຍດີອີກຄັ້ງໜຶ່ງພໍ່ຈ້ອຍ. ສະບາຍດີ. ເຮືອນຮອດຊານເນາະ. ແມ່ນ. ຍິ້ມເປີຍ ເປັນທີ່ຮຽບຮ້ອຍພີ່ນ້ອງເນາະ ຄືວ່າ ເຮົາມານັ່ງນຳ ພໍລາວມີມຸກ. ສະບາຍດີເດີ FC ເບິດສູ່ຜູ້ສູ່ຄົນເນາະ ມາຮອດເຮືອນຮອດຊານຮຽບຮ້ອຍ ເມື່ອເຫັນຕົວຈິງເນາະ ຢູ່ບ້ານຢູ່ຊ່ອງເພິ່ນເນາະ ເຫັນແລ້ວກໍເວົ້າບໍ່ອອກເລີຍ ເຮົາເຫັນຍາດພີ່ນ້ອງເພິ່ນແຕ່ລະຄົນ ເຮົາກໍເວົ້າບໍ່ອອກ ທີ່ລາວເວົ້າໄປນັ້ນ ລາວເວົ້າໄປເອງລາວຊື່ເນາະ ມັນມີເງິນມີຄຳຢາກໄດ້ ເມືອເອົານຳເອື້ອຍນຳນ້ອງຈັ່ງຊັ້ນຈັ່ງຊີ້ເນາະ. ທີ່ຈິງເຂົາກໍເຂົ້ານ້ຳຊ່ຳປາກໍຂາດໆເຂີນໆ ເຂົາກໍເຜົາຖ່ານຂາຍຄືກັນ ເຜົາຖ່ານຂາຍ ທຸກຍາກຄືກັນພີ່ນ້ອງເອີຍ ຍາດພີ່ນ້ອງເພິ່ນກໍ ທີ່ລາວເວົ້າວ່າເງິນເອົາໄປໃຫ້ ເອົາໃຫ້ພໍ່ໃຫ້ແມ່ ທີ່ຈິງແລ້ວບໍ່ໄດ້ເມືອຮອດເຮືອນພໍ່ເຮືອນແມ່ເນາະ ບໍ່ຖືກກັນກັບພໍ່ກັບແມ່ ແຕ່ວ່າຄືທາງພໍ່ຈ້ອຍລາວເວົ້ານີ້ ທີ່ວ່າຕັດແບບວ່າບໍ່ກິນຮອດ ເກາະໄວ້ເດີ. ຢ້ານແທ້ ຕົກໃຈວ່າ ເກາະໄວ້ແບບບໍ່ໃຫ້ມັນຕີງຫັ້ນນະ ທີ່ວ່າບໍ່ໃຫ້ກິນຮອດອັນຈັກດີ້ເລີຍກໍເປັນໄປບໍ່ໄດ້ ເພາະວ່າລາວກໍຢູ່ນຳກັນ ແລ້ວກໍບາງເທື່ອບາງທີກໍມີຄວາມດີຢູ່ເນາະ. ຜົວເມຍກັນ ຜົວເມຍກັນເດ້ຊະ ຂະໜາດກ່ອນຈະອອກຈາກກັນຍັງຫອມແກ້ມ ເຫັນບໍ່? ແມ່ນໆ ຜົວເມຍກັນມັນກໍຕ້ອງມີຄວາມດີ ແລ້ວກໍມັນຜິດໃຈກັນເລັກໆນ້ອຍໆ ອັນນີ້ກໍຄືວ່າເຮົາແຍກກັນຢູ່ເນາະ ແຍກກັນຢູ່ ບາງເທື່ອບາງທີມັນອາດຈະເຮັດໃຫ້ທຸກສິ່ງທຸກຢ່າງດີຂຶ້ນ. ຟັງເບິ່ງພີ່ນ້ອງ ຟັງເບິ່ງໄປສະຖານະການ ຖ້າວ່າລາວປັບໂຕລາວໄດ້ ອັນນີ້ເຮົາຊິຂໍຖາມເຈົ້າອີກເທື່ອໜຶ່ງເດີ ແຕ່ວ່າຜິດກະວ່າຜິດ ຄຳວ່າແນວໃດກະວ່າໄປຕາມ ຖ້າວ່າລາວປັບໂຕລາວໄດ້ ສົມມຸດວ່າລາວແບບບໍ່ໂງ່ຫາເຈົ້ານີ້ເດ້ ເຮັດແນວໃດ? ກໍຢ່າໄປເລີຍ ຢ່າໄປເລີຍເນາະ. ແມ່ນ ມັນເປັນແບບ ເວົ້າງ່າຍໆວ່າ ສົມມຸດວ່າລາວປັບໂຕເອງລາວໄດ້ເດ້ ຢາກທາງໃຜທາງມັນນີ້ ຄືວ່າລາວເປັນຄົນໄປເນາະ ຕ່າງຄົນຕ່າງໄປ ເວົ້າງ່າຍໆຊະເນາະ. ແມ່ນ. ເພາະວ່າມື້ນັ້ນນະ ລາວເຄີຍເວົ້ານຳເຮົາຫຼັງກ້ອງແນວອັນ ຫາກລາວຍັງບໍ່ໄດ້ເມົານະ ລາວວ່າບາງເທື່ອບາງທີກໍເອື້ອຍນະຊິໄປ ລາວວ່າຊິໄປຕາມທາງຂອງເອື້ອຍ ຊີວິດເອື້ອຍບໍ່ໃຫ້ໃຜກຳນົດ ລາວເວົ້າແບບນີ້ນະ. ເຮົາກໍເລີຍຢ້ານວ່າລາວມີສະຕິມີຫຍັງໄດ້ແຫຼະ ບາງເທື່ອບາງທີຢ້ານລາວບໍ່ຢາກຢູ່ນຳເຈົ້ານະ. ປ່ອຍເພິ່ນໄປເລີຍ ໄປໃຜໄປມັນ ຢ່າກັນເລີຍ. ໂດຍ ເພາະວ່າທັງຍາດໆ ຫຼືວ່າພີ່ນ້ອງເພິ່ນແຕ່ລະຄົນກໍຮັບຮູ້ເບິດທຸກຄົນເນາະ. ແມ່ນ. ຮັບຮູ້ເບິດພີ່ນ້ອງເອີຍເນາະ ເພາະວ່າແຕ່ເພິ່ນຍັງເອີ່ຍປາກອອກປາກຊົມມາວ່າ ທາງພໍ່ຈ້ອຍນີ້ເປັນຄົນດີໄດ໋ ເຂົາຄິດ ເຂົານັ້ນຍົກ ນົບມືແບບຍໍມືແລ້ວວ່າ ທາງເອື້ອຍມຸດໄລ່ກັບພໍ່ຈ້ອຍນີ້ວ່າດີທີ່ສຸດ ເພິ່ນວ່າເນາະພີ່ນ້ອງ. ໂຕນີ້ກະ ເຮົາກະ ຄັນເອື້ອຍນ້ອງເພິ່ນເວົ້າຊ່ຳນັ້ນນະ ບໍ່ຈັກຄວາມຊິວ່າແຫຼະເນາະ. ແມ່ນແຫຼະ. ກໍຄືວ່າຕອນນີ້ມັນຄຸຍກັນກັບລາວບໍ່ຮູ້ເລື່ອງ ຄຳທີມງານເຮົາຊິຢູ່ຫັ້ນດົນ ຢ້ານລາວຂຶ້ນລົດມານຳພໍ່ຈ້ອຍນີ້ເນາະ. ແມ່ນ. ສົ່ງປັບໜ້ອຍດຽວລະມາເນາະ. ແມ່ນໆ ກໍສົ່ງຄາວດຽວໜຶ່ງພີ່ນ້ອງເອີຍ ສອງຄລິບ ແລ້ວກໍພາກັນມານະ ກໍຍ້ອນລາວລົງຄລິບລົງແຕ່ລົດ ລາວກໍຍັງໃສ່ແກ່ລົດ ກັບຍາດລາວ ດ່າກະເພິດກະພືເນາະ. ຫາກແຕ່ວ່າໂລ່ງອົກ ຫຼືວ່າສະບາຍໃຈໄປຂັ້ນໜຶ່ງບໍ່ ຄືວ່າແນວໃດ? ກໍສະບາຍໃຈໄປເນາະ. ໂດຍ ໂລ່ງອົກສະບາຍໃຈໄປຂັ້ນໜຶ່ງພີ່ນ້ອງເອີຍເນາະ. ແຕ່ວ່າມື້ນີ້ນະ ຄືເຮົາເວົ້າຫັ້ນແຫຼະ ເຮົາກໍເມື່ອຍມາຫຼາຍມື້ແລ້ວ ຄືຊຸມເຮົາກໍເມື່ອຍ ຄືເຈົ້າກໍເມື່ອຍ ກະໃຫ້ພັກຜ່ອນຢູ່ຫ້ອງນີ້ກ່ອນມື້ໜຶ່ງ ໃນມື້ອື່ນເນາະ ແຕ່ວ່າຊິເມືອພຸ້ນກະເຮົາເຂົ້າມາແລ້ວກະມາຮັບເຈົ້າເມືອ ແລ້ວກະໄປແຈ້ງເຈົ້າຂອງຫ້ອງເພິ່ນໄວ້. ເມື່ອຍແລ້ວມື້ນີ້ນະ ເຮົາກໍໄດ້ ແມ່ນໆ ແມ່ນ ຢ່າງກະກຽມມ້ຽນຫ້ອງບໍ່ທັນລະອຽດ. ແມ່ນ ຫ້ອງເຄື່ອງຂອງກໍຍັງບໍ່ມ້ຽນນະ ບໍ່ທັນແຈ້ງ. ແລ້ວກໍຊິໄປແຈ້ງເພິ່ນເນາະ ເພາະວ່າຈັກໜ່ອຍຊິວ່າໄປງຽບໄປເລີຍບາດດຽວກໍບໍ່ໄດ້ ໄປບໍ່ລາມາບໍ່ຄອບ ມັນບໍ່ງາມ ເຮັດຫຍັງກໍເຮັດໃຫ້ມັນເປັນແປນເນາະ. ຄືເວົ້າຫັ້ນແຫຼະ ມື້ນີ້ກໍມີທາງຜູ້ໃຫຍ່ໃຈດີເພິ່ນຝາກເງິນມາໃຫ້ພີ່ນ້ອງ ເຕີມນ້ຳມັນລົດເນາະ ທີ່ວ່າພາກັນຂຶ້ນໄປ ພາກັນໄປສົ່ງ ພາກັນໄປສົ່ງ ແລ້ວກໍຊື້ກັບເຂົ້າກັບນ້ຳ ເຫຼືອມື້ອື່ນກໍໄວ້ໄປຊື້ຊີ້ນລາບສູ່ກັນກິນພີ່ນ້ອງເນາະ. ລາບງົວບໍ່? ລາບງົວ ຫຼືວ່າຊິເອົາລາບຫຍັງກໍຕາມທີມງານຫັ້ນແຫຼະພີ່ນ້ອງ. ຕ້ອງລາບງົວເທົ່ານັ້ນຂ້ອຍນະ. ບໍ່? ເນາະ ຄົນຂອງໃຜ ກິນເຂົ້າກິນນ້ຳ ແມ່ນ ລາວກໍກິນເຂົ້າບໍ່ແຊບມາຫຼາຍມື້ແລ້ວເນາະ. ແມ່ນບໍ່ອ້າຍຈ້ອຍ? ເອົ້າ ສ່ວນຫຼາຍກໍກິນມາລອບຈອມແຈມໄປ ກິນເຝີກິນຫຍັງ ກິນນູ້ນກິນນີ້ໄປ ແບບມັນບໍ່ ແບບບໍ່ເປັນແລງເປັນງ່າຍບໍ່? ມັນບໍ່ສຸກສະບາຍຫົວໃຈເນາະ. ແຕ່ມື້ນີ້ຍັງບໍ່ໄດ້ໜຶ້ງຮອດເຂົ້າເນາະ ຮ້າຍກັນຕັ້ງແຕ່ເລິກ ຜູ້ໂທຫາຂ້ອຍຕັ້ງແຕ່ຕີ 4 ພຸ້ນ. ຕັ້ງແຕ່ບໍ່ທັນແຈ້ງພຸ້ນ. ຂ້ອຍບໍ່ຮັບສອງເທື່ອ ເທື່ອທີສາມຂ້ອຍແຊັດຂໍ້ຄວາມສຽງມາ ບໍ່ ໂທປຸກບ່າວວຽງແຕ່ເດິກອີ່ຫຼີຊັ້ນ ຕີ 4. ບາດເຮົາມານີ້ ເຮົາຍ່າງເຂົ້າຫາລາວນີ້ ລາວຊິຮ້າຍເດ້ ຊຸມເຈົ້າຖ່າຍຫຼັງກ້ອງໜ້າກ້ອງຈັ່ງຊັ້ນຈັ່ງຊີ້ ລາວຊິເວົ້າເຮັດຄືຄ້າຍໆວ່າລາວບໍ່ໃຫ້ເຮົາມານະ. ໂດຍ. ບາດນີ້ແຫຼະ ລາວວ່າ ຄັນເຮົາບໍ່ມາ ລາວກໍໂທນຳຄືເກົ່າ ພີ່ນ້ອງເອີຍເນາະ. ອັນນີ້ຄືວ່າມັນຈົບໄປແລ້ວໃນເລື່ອງຂອງເອື້ອຍມົດ ພີ່ນ້ອງເອີຍ ມີແຕ່ວ່າເຮົາໃຫ້ກຳລັງໃຈພໍ່ຈ້ອຍບັດນີ້ເນາະ ກຳລັງໃຈພໍ່ຈ້ອຍ ໃຫ້ພໍ່ຈ້ອຍສູ້ໆ ພີ່ນ້ອງເອີຍເນາະ ສູ້ໆ ຜູ້ຫຼັກຜູ້ໃຫຍ່ຫຼາຍໆຄົນເພິ່ນກໍລໍເບິ່ງຢູ່ ຕັ້ງຕົນຕັ້ງໂຕໃໝ່ ອາຍຸເຮົາກໍຫຼາຍແລ້ວ ສົມມຸດວ່າຢູ່ນຳລູກນຳເຕົ້າ ຢູ່ເຮືອນລູກເຮືອນຫຍັງກໍ ຄັນວ່າເຮົາທຳໂຕດີໆ ສົມມຸດວ່ານູ້ນນັ້ນນີ້ກໍ ບາງສິ່ງບາງຢ່າງມັນອາດຈະດີຂຶ້ນ. ນັ້ນແຫຼະ ຄວາມຮູ້ສຶກມື້ ໄຄ ໄຄບໍ່? ໄຄ ແຕ່ເມື່ອຊົງສຳບາຍໃຈແດ່ ໂລ່ງໃຈບໍ່? ແມ່ນ. ແຕ່ລະມື້ນີ້ອຶດອັ້ນແຮງບໍ່? ແມ່ນ. ໂອ້ ຫຼັງຈາກຊຸມເຮົາເມືອແຕ່ລະມື້ ໄດ້ຄຸຍກັນຢູ່ບໍ່ກັບລາວ? ຄຸຍກໍແບບຄືມາເຫັນຫັ້ນແຫຼະ ແບບນັ້ນແຫຼະ ຄຸຍໄປກໍເພິ່ນກໍໄປເວົ້າແຕ່ເພິ່ນຫັ້ນແຫຼະ ເວົ້າ ເວົ້າແຫຼະ. ອັນວ່າເວົ້າຕໍ່ໄປກໍເວົ້າແບບບໍ່ເຂົ້າກັນຫັ້ນນະ ເວົ້າທາງໃຜທາງມັນເບິດຫັ້ນນະ. ໂອ້ ເວົ້າໄປກໍເພິ່ນກໍເວົ້າໄປແຕ່ເພິ່ນບໍ່ ລວມໄປ. ເລີຍບໍ່ຈັກແນວຊິລົມຊິຫຍັງກັບເພິ່ນ. ຊິບໍ່ເຫງົາບໍ່ບັດນີ້? ງຽບໄດ໋ບັດນີ້ ບໍ່ມີຜູ້ເວົ້າໃຫ້ຟັງ ບໍ່ມີຜູ້ເວົ້າໃສ່ຫູ. ເຈົ້າເຄີຍຢູ່ຜູ້ດຽວຢູ່ບໍ່? ເຄີຍຢູ່ຜູ້ດຽວມາດົນບໍ່? ດົນແລ້ວ. ອໍ ລາວກໍເຄີຍຢູ່ຜູ້ດຽວມາດົນຢູ່ ກໍບໍ່ໄດ້ວ່າເຖິງຂັ້ນແບບວ່າ ເຫງົາຕິ ຂາດອັນຜູ້ດຽວແຫຼະ ຂາດລາວແຫຼະ ແບບນັ້ນຫັ້ນນະ. ງຽບ ອັນນີ້ບ່າວວຽງກໍຊິຂໍເວົ້າອີກເທື່ອໜຶ່ງ ແບບວ່າ ຄຳຄືທາງອັນ ຄື FC ເພິ່ນບາງຄົນເນາະ ເພິ່ນແຊັດມາ ເພິ່ນ ຊຸມເຈົ້າຕຽມເງິນໄວ້ໂລດ ວ່າໄວ້ໄປເສຍໃຫ້ທາງອັນຍາດໆລາວ ນູ້ນນັ້ນນີ້ ອັນນີ້ແຫຼະພີ່ນ້ອງເນາະ ຄືວ່າຖ້າເຮົາບໍ່ໄປ ເຮົາກໍບໍ່ຮູ້ ບາງຄົນວ່າຢ້ານເພິ່ນບາບເພິ່ນໄໝ ມັນບໍ່ແມ່ນພີ່ນ້ອງ ເລື່ອງໄໝເພິ່ນຈັ່ງໄໝຄົນເຮົາ ຄຳແນວມັນພໍໄໝກັນມັນຈັ່ງໄໝ ອັນນີ້ມັນຄືວ່າມັນເກີດຂຶ້ນ ແລ້ວກະປະຫວັດຂອງລາວກະມັນມີມາ ເຮົານີ້ແຫຼະຊິໄໝ ແມ່ນໄໝພໍ່ຈ້ອຍ? ປະຫວັດກໍຈຳເພາະເລີຍວ່າ ເຂົາ ອັນທາງພໍ່ຈ້ອຍໄປຖາມຕອນແລກວ່າ ຢາກເວົ້າເລື່ອງຄະລອກຄະລອງ ເຂົາບໍ່ໃຫ້ເວົ້າເນາະ ເຂົາຢ້ານເຂົາເສຍເງິນ ບໍ່ແມ່ນຫຍັງ. ອັນນີ້ແຫຼະພີ່ນ້ອງເອີຍ ເອົ້າ ເຂົ້າມາຢູ່ FC ອັນ ເຮີ້ຍ ທີມງານ ເຂົ້າມານັ່ງນຳພໍ່ຈ້ອຍ ເພາະວ່າຂ້ອຍສຽງແຫບ. ເຂົ້າໄປພໍ່ນ້ອງແພັດ ປ່ຽນກັນເຂົ້ານັ່ງກໍໄດ້ ມັນຈັ່ງເປັນ ໃຫ້ມັນຮູ້ຈັກວ່າມີໃຜມີໃຜແດ່ ຢູ່ນຳກັນ ເນາະ. ເປັນໃດພໍ່ຈ້ອຍ ສູ້ໆເດ້ເຈົ້ານະ. ແລ້ວຊິເມືອຢູ່ນຳລູກກ່ອນມື້ອື່ນເນາະ. ແມ່ນ. ຕັ້ງຫຼັກຕັ້ງຫຍັງຢູ່ນຳລູກພີ່ນ້ອງເອີຍ. ແລ້ວກໍຊິມີແຜນຫຍັງຕໍ່ບໍ່? ວາງແຜນດຳເນີນຊີວິດຕົວເອງໄປຕໍ່ນີ້? ໄປຫາເຮັດງານນຳໝູ່ແຖວບ້ານນີ້ແຫຼະ. ໂອ້ ໄປຫາຮັບຈ້າງເຮັດງານເຮັດການກ່ອນ. ແມ່ນ. ສາມ ອັນນັ້ນເນາະ ວ່າແຫຼະພີ່ນ້ອງເອີຍ ສາມມີທຶນມີຮອນ ຫຼືວ່າໄປເຮັດຫຍັງຢ່າງອື່ນອີກຕໍ່ກໍໄດ້ ຄືວ່າ ແຕ່ວ່າເລື່ອງທາງແມ່ມຸດນີ້ກະ ບາງເທື່ອຖ້າເພິ່ນກັບມາຢູ່ນີ້ກະໃຫ້ເພິ່ນຢູ່ເນາະ. ແມ່ນ. ເພາະວ່າເຈົ້າຊິໄປຢູ່ພຸ້ນ. ແມ່ນ. ຢ່າເພິ່ນ ພີ່ນ້ອງເອີຍ ເພິ່ນຢູ່ໄປ ເມືອພຸ້ນກະຄືວ່າແຫຼະ ກະຖືວ່າໜັກເຕີບພໍສົມຄວນເລີຍພີ່ນ້ອງເອີຍ. ບໍ່ແມ່ນວ່າເວົ້າຕໍ່ລາວ ຄືທາງພໍ່ແມ່ ຫຼືວ່າຍາດພີ່ນ້ອງນີ້ເພິ່ນກະຈົນໄດ້ເອີ່ຍປາກສ່ຳນັ້ນແລ້ວນະ ກະຖືວ່າໜັກເຕີບ. ວ່າມາຕັດເລັບເຈົ້າແລ້ວບໍ່ ຖືວ່ານັ້ນພີ່ນ້ອງເອີຍເນາະ. ໃຜ? ວຽກ. ໂອ້ ວຽກມາຕັດເລັບມາຕົວວຽງ ບໍ່? ແຕ່ເຫັນບໍ່ແພດຢູ່ນີ້ແຫຼະປົກ. ບໍ່ດອກ ສາວຫວຽດ ບໍ່ຈ້ອຍ ໂລ່ງໃຈສະບາຍໃຈເນາະ. ແຕ່ກີ້ກໍອຸກຢູ່ເດ້ເນາະ ອຸກໃຈຢູ່ ຢ້ານທາງຍາດພີ່ນ້ອງເພິ່ນເວົ້າເດ້ເນາະ. ແມ່ນ. ວ່າມາຢູ່ນຳເຮົາເປັນຈັ່ງຊັ້ນຈັ່ງຊີ້ ກໍຄິດໄດ້ພີ່ນ້ອງເອີຍ. ເພາະວ່າເມື່ອຮອດພຸ້ນເພິ່ນບໍ່ໄດ້ເວົ້າຫຍັງ ເພາະວ່າປະຫວັດລາວກໍຊິເປັນມາທຳນອງນັ້ນພີ່ນ້ອງເອີຍເນາະ. ກິນເຫຼົ້າກິນຫຍັງມາກ່ອນແລ້ວຫັ້ນນະ. ສະບາຍໃຈໄປເນາະພໍ່ຈ້ອຍ. ແມ່ນ ສະບາຍໃຈໄປເລີຍ. ສະບາຍໃຈໄປພີ່ນ້ອງເອີຍ. ກະຖາມວ່າຄິດບໍ່ ຫຼັງຈາກແຍກກັນຢູ່ຊີ້ ກະຄິດແດ່ໃໝ່ໆເນາະ. ກະຄິດຮອດຄິດເຖິງກັນຢູ່ໄດ໋ພີ່ນ້ອງເນາະ ເພາະວ່າມາຢູ່ນຳກັນ ຂີ້ເຫື່ອຂີ້ໄຄຕິດກັນ ມັນກະຄິດຮອດເປັນທຳມະດາພີ່ນ້ອງເນາະ. ແຕ່ວ່າມາຢູ່ນຳກັນນີ້ດົນບໍ່ພໍ່ຈ້ອຍ? ຈັກໄດ້ປະມານ ຮອດປີ ປີແລ້ວເນາະ. ປີປາຍເນາະ. ເມື່ອເຫັນຊີວິດລາວແລ້ວນີ້ ເປັນຕາອີ່ຕົນເນາະ ຊີວິດເມຍພໍ່ຈ້ອຍເນາະ. ແມ່ນ. ບໍ່ເຫຼືອໃຜ. ຄັນລາວບໍ່ປ່ຽນບໍ່ແປງຕົວເອງນີ້ ແຮ່ງຊິບໍ່ເຫຼືອຮອດພໍ່ຈ້ອຍ. ບໍ່ເຫຼືອເດ້ ພີ່ນ້ອງນີ້ກໍຖືວ່າຕັດແລ້ວນະ ແບບ ຕາມເພິ່ນເວົ້ານີ້ເນາະ. ຍ້ອນລາວກິນເຫຼົ້າ. ແມ່ນ. ແບບດຽວກັບສາວໃບ ບໍ່ຢ່າຢາມາ. ແມ່ນ. ບໍ່ຢ່າກໍມີແຕ່ຜູ້ປະຖິ້ມແບບສາວໃບລະ. ແມ່ນ ຖ້າບໍ່ປະພຶດຕົນໃໝ່ຫັ້ນນະ ຖ້າວ່າລາວຊິກັບເນື້ອກັບຕົວ ຫຼືວ່າປ່ຽນແປງຕົນເອງໃໝ່ ທຸກສິ່ງທຸກຢ່າງມັນກໍຊິດີຂຶ້ນໝົດເນາະ. ແມ່ນ. ວ່າຈ້ອຍຫາເຮັດວຽກເຮັດງານເຮັດການທຳກະ ໂອ້ຍ ຍັງ ອະນາຄົດຍັງໄກພີ່ນ້ອງເອີຍເນາະ. ເພາະວ່າສຳລາວນີ້ກະຖືວ່າບໍ່ໄດ້ເຖົ້າປານໃດເດ້ເນາະ ອາຍຸ 30 ພີ່ນ້ອງເອີຍເນາະ. ສູ້ຕໍ່ກັນຍັງອັນນັ້ນຢູ່. ນີ້ແຫຼະຊີວິດຄົນເຮົາມັນຕ້ອງກ້າວໜ້ານະພີ່ນ້ອງເອີຍເນາະ. ທາງພີ່ນ້ອງເພິ່ນກໍຈົນຢາກໃຫ້ເອົາໄປຝາກໄປຝັງໄປສູນບຳບັດພຸ້ນແຫຼະ ເຮັດແນວໃດກໍເຮັດວ່າຊັ້ນ. ແຕ່ວ່າ ໂອ້ຍ ພີ່ນ້ອງເນາະ ກໍໃຫ້ ທາງທີ່ດີນະ ຢາກໃຫ້ພີ່ນ້ອງເພິ່ນນະ ອົບຮົມເອົາກ່ອນເນາະ. ຄືພໍ່ຈ້ອຍນີ້ກໍແມ່ນຢູ່ ຜູ້ເປັນຜົວກະຊິເຮັດອີ່ຫຍັງເກີນອີ່ຫຍັງ ມັນກະຢ້ານຮຸນແຮງເກີນໄປ ມັນກະບໍ່ຄັກເນາະ ພໍ່ຈ້ອຍເນາະ. ບໍ່ຄັກ. ບໍ່ຄັກເດ້ພີ່ນ້ອງເອີຍເນາະ. ຢ່າເພິ່ນຕິເພິ່ນເວົ້າພີ່ນ້ອງເອີຍ. ນັ້ນໃຫ້ພີ່ນ້ອງເພິ່ນອົບຮົມ ຫຼືວ່າເຮັດຈັ່ງໃດກະສຸດແລ້ວແຕ່ເພິ່ນ. ເມື່ອປະເມື່ອສົ່ງເຖິງຕີນເຖິງມືເພິ່ນແລ້ວ ຝາກນຳປ້ານຳລຸງ ພີ່ນ້ອງເອີຍເນາະ. ທາງພໍ່ຈ້ອຍກໍໄດ້ ຖືວ່າສະບາຍໃຈໄປ ຖືວ່າເປັນຫັ້ນເປັນນີ້ກະເພິ່ນເອົາໂທດເຮົາບໍ່ໄດ້ ພີ່ນ້ອງເອີຍເນາະ. ແຕ່ກີ້ນີ້ ໂອ້ ຢ້ານຢູ່ໃດ໋ ຈະເປັນຫັ້ນເປັນນີ້ໄປກໍໄດ້ ຢ້ານ ເນາະ. ຢ້ານວ່າ ເຈົ້າໄປເຮັດແນວໃດລູກເຕົ້າຂ້ອຍ ຄືບໍ່ເບິ່ງບໍ່ແຍງບໍ່ຫຍັງກໍວ່າໄປໄດ໋ ພີ່ນ້ອງເອີຍເນາະ. ແຕ່ກີ້ ຄິດ ຕາຢ້ານຢູ່ແຕ່ກີ້. ເຮັດໃດກໍໄດ້ເນາະ ບ່າວບອດ ເຂົາວ່າແນວໃດ? ແມ່ນ. ມີແຕ່ເລີ່ມຕົ້ນໃໝ່ເທົ່ານັ້ນ ບາດນີ້ພີ່ນ້ອງເອີຍ. ຖ້າວ່າສົມມຸດວ່ານ້ອງດີເຊົານີ້ ກັບມາແບບອັນນີ້ນີ້ກະແມ່ນບໍ່ ພໍ່ຈ້ອຍ? ຊິພາກັນຫາເຮັດວຽກເຮັດງານນີ້ກະຄິດຈັ່ງໃດ? ຍັງຄິດ ຍັງຄິດຢູ່ບໍ່? ມັນຊິໄດ້ເບິ່ງໄປແບບເຫິງໆຍາວໆພຸ້ນນະ. ໂອ້ ເຈົ້າຢ້ານລາວບໍ່ປ່ຽນເນາະ. ແມ່ນ. ແຕ່ລາວຍັງປ່ຽນບໍ່ໄດ້ ພີ່ນ້ອງເອີຍເນາະ. ຕ້ອງເບິ່ງກັນອີກກ່ອນ. ແມ່ນ ເບິ່ງໄປແບບຫຼາຍໆເດືອນວ່າຊັ້ນຊະ ບໍ່ເວົ້າວ່າ 2-3 ເດືອນ. ແຕ່ວ່າ ເບິ່ງກວ່າໄປຫັ້ນ ແຕ່ວ່າໃນຊ່ວງນີ້ນີ້ໃຫ້ແຍກກັນຢູ່ກ່ອນເນາະ. ແມ່ນ ດຳລົງຊີວິດ ເຈົ້າຫຼາບລາວຕີເຈົ້າບໍ່? ລາວຕີບໍ່ ບ່າວຈ້ອຍ? ຕີໄດ໋. ຫຼາບລາວຕີ. ລາວເອົາຫຍັງຕີ? ເອົາມືບໍ່ ຫຼືເອົາຫຍັງ? ເອົາໄມ້? ໂອ້ ທັງມື ທັງປັດ ສອກ ຫຍັງຄົບນະ ຊ່ຳມວຍ ຊ່ຳມວຍ. ທັງຕີນພ້ອມບໍ່? ທັງຕີນເຕະ ທັງຫຍັງຊ່ຳ ມວຍ. ແຕ່ເຈົ້າເຮັດຈັ່ງໃດ? ຄົດຢູ່ບໍ່? ບໍ່ສູ້ ບໍ່ສູ້ ຄົດຢູ່ປານຫຼິ້ນນີ້ນະ ຍອມເມຍ. ດູຕີພໍປານໃດ ດູຕີພໍປານໃດ. ເມື່ອຍຕີຢາ ໄຫ້ເຈົ້າບາດນີ້ ເຈົ້າເຈັບແຮງ. ເມື່ອຍຕີ ກະໂຕບໍ່ບວມໝົດບໍ່? ທຳມະດາ ທຳມະດາ ເນາະ. ໂອ້ ລາວບໍ່ຢາກທຳຮ້າຍຮ່າງກາຍ ທຸບລາວຕີ. ບໍ່ຢາກທຳຮ້າຍຮ່າງກາຍເມຍ ບໍ່ຢາກໃຊ້ຄວາມຮຸນແຮງກັບຜູ້ຍິງເນາະ. ຄັນວ່າຊິຕີກະຜູ້ຊາຍໂຕໃຫຍ່ປານນີ້ ຫ້ວຍ ມັນບາດດຽວເດ້ເນາະ ອາຈອຍ. ໂອ້ ໜຶ່ງ ແມ່ນ ຈັ່ງໃດກະນັ້ນຢູ່ແລ້ວ. ເຮົາບໍ່ຢາກລົງໄມ້ລົງມື ແລ້ວກະເທື່ອໜ້າເທື່ອໃນເຮົາກະ ເຮົາບໍ່ຫຍາມນະ ເຮົາບໍ່ເຄີຍແບບໃຊ້ຄວາມຮຸນແຮງ ເຮົາບໍ່ໃຊ້ກຳລັງເດ້ເນາະ. ເຮົາບໍ່ສູ້ເລີຍ ບໍ່ຄິດໄດ້ແຫຼະເນາະ ພໍ່ຈ້ອຍ. ຖືວ່າດີ. ຖ້າເຮົາເຮັດຕີຈັ່ງໃດມັນກະຊະນະຢູ່ແລ້ວ. ແມ່ນ ເຮົາເປັນຜູ້ຊາຍເນາະ. ແມ່ນ ທັງທີ່ເຮົາຍ່າງໄປແລ້ວໃຫ້ອາລົມເຢັນ ແລ້ວກະຍັງໄຄກວ່າຫັ້ນນະ ພີ່ນ້ອງເອີຍເນາະ. ອັນນີ້ລາວບໍ່ໄດ້ຍ່າງໜີເດ້ ລາວໃຫ້ເມຍຕີ ຊິຕີຫຼາຍປານໃດລາວວ່າ. ຍາມເພິ່ນລະບາຍອາລົມເນາະ ກະທຸບກະຕີ. ຫາກະຄັ້ງແລກນີ້ບໍ່ ທີ່ຕີເຈົ້ານະ? ແມ່ນ. ຫຼືວ່າມີຫຼາຍເທື່ອ? ບໍ່ມີ. ຄັ້ງແລກ. ໂອ້ ກໍຊິບໍ່ມີ ຢູ່ກັນມາຈົນຮອດປີປາຍກໍບໍ່ໄດ້ເປັນແນວນີ້ ບໍ່ໄດ້ອອກອາການອີ່ຫຍັງ. ເພາະວ່າລາວບໍ່ໄດ້ກິນເຫຼົ້າເນາະ. ຕີບໍ່ເຊົ້າ? ບໍ່ໄດ້ຕີເລີຍເຊົ້າ. ຕີແຕ່ມື້ກ່ອນພຸ້ນ. ແມ່ນ. ຕີແຕ່ມື້ກ່ອນ. ລາວເມົານີ້ແຫຼະ. ແຕ່ວ່າສະຕິນີ້ບໍ່ໄດ້ເລີຍເນາະ ເມົາບໍ່ໄດ້ເລີຍ ປ້າ ຈັກເປັນຈັ່ງໃດ. ທາງອັນນາຍຈ້ອຍນີ້ຄິດວ່າລາວນີ້ຊິເຊົາຢູ່ບໍ່? ຊິເລີກໄດ້ບໍ່? ຍັງວ່າ ຍາກເນາະ ເຮົາເນາະ. ໂທລະສັບ ໂທລະສັບ ແມ່ລູກແຝດໂທມາ. ເອົ້າ ແມ່ລູກແຝດໂທມາໃຫ້ ໂອ້ ໃຫ້ຊື້ອັນ ໂທຖາມແລ້ວເມືອຄ່ຳເນາະ. ໃຫ້ຊື້ແນວແຊບໆເມືອກິນແດ່. ຂໍໂຕຈົບຄລິບກ່ອນພີ່ນ້ອງເນາະ ມີສາຍເຂົ້າ ຂໍລູກແຝດກໍໄດ້ເນາະ ຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພເດີ. ແຕ່ກ່ອນຊິໄດ້ຈົບຄລິບ ຊິໄດ້ອັນນັ້ນລະໄດ້ບາດນີ້ ຊິໄດ້ເມືອປ້າລະໄດ໋ ລຸງຈ້ອຍເອີຍ. ຊິບໍ່ໄຫ້ບໍ່ ຢູ່ຜູ້ດຽວນະ? ບໍ່ໄຫ້ເດ້. ຮັບຮອງວ່າຢູ່ໄດ້ບໍ່? ຢູ່ໄດ້. ຕ້ອງຄິດຄັກໆ ກະຢູ່ບໍ່ໄດ້ ຂ້ອຍຊິເອົາເມືອສົ່ງດຽວນີ້ ຢ້ານເຈົ້າໄຫ້ມື້ອື່ນດອກ. ຢູ່ໄດ້ ຢູ່ໄດ້ເນາະ. ມື້ອື່ນຈັ່ງເມືອ. ຢູ່ໄດ້. ອໍ ຄັນວ່າຢູ່ໄດ້ກໍວ່າຢູ່ໄດ້ ມື້ອື່ນພຸ້ນແຫຼະ ໄດ້ຂ້ອຍຊິມາຂົນເຄື່ອງຂົນຂອງຊ່ອຍເນາະ. ແມ່ນໆ ເມືອ ມື້ອື່ນກ່ອນ ມາກໍເຮົາກໍເມື່ອຍແລ້ວມື້ ແມ່ນ ໃນສຽງຈົນບໍ່ມີເນາະ. ແມ່ນ ລະເມືອນີ້ລະ ຂ້ອຍ ມັນກໍຄ່ຳ ເຕີບເນາະ ລະຊິຕຽມລາບງົວ ໂທເຊັກຊີ້ນວ່າມີບໍ່ຢູ່ໃກ້ບ້ານເຈົ້ານຳລຸງສິງລຸງແຮ່ນນະ. ຄັນມີຢູ່ພຸ້ນລະສັ່ງເພິ່ນເອົາໄວ້ເທົ່ານັ້ນໂລ ເທົ່ານີ້ໂລ ມາເອົາເຈົ້າລະເມືອໄປແວ່ເອົາເປັນລາບກິນຢູ່ພຸ້ນ ໃຫ້ມີແຮງ ໃຫ້ມີແຮງປາກແຮງເວົ້າຊະກ່ອນ ຈັ່ງຄ່ອຍຄິດບາດນີ້ຊິເອົາຈັ່ງໃດຕໍ່ກໍໄດ້. ທາງໜ້ານີ້ເອົາອອກນອກໄດ້ ທາງໜ້ານະ ເນາະ. ນີ້ເຈົ້າຊິເຮັດແນວໃດຊະ? ເຮັດແນວໃດກໍໄດ້ ເຮັດແນວໃດກໍໄດ້ ແນວໃດ ແຕ່ເຈົ້າກໍຄິດເອງແດ່ແລ້ວລຸງຈ້ອຍ. ຈະໄດ້ນ້ອງແຕເພິ່ນຊິຮູ້ຂ່າວຢູ່ບໍ່ນີ້? ຮະ? ຮູ້ ຕ້ອງຮູ້ເນາະ. ເຈົ້າຕ້ອງໂທບອກລູກບອກເຕົ້ານະ ນ້ອງຕຸກນ້ອງຕິກຫັ້ນນະ ບອກເຂົາພ້ອມ ວ່າຊິເມືອຫັ້ນລະໄດ໋ ຂ່າວເຂົາພ້ອມ ໃຫ້ເຂົາຮູ້ເນາະ ໃຫ້ເຂົາຕົກໃຈເນາະ. ຫຼືວ່າເມືອແບບເຊີໄພໂລດບໍ່? ມື້ເຊົ້ານີ້ລາວກໍໂທມາຫາຢູ່ເນາະ ນ້ອງຕຸກບໍ່? ແຕ່ວ່າເຈົ້າບໍ່ຮັບ. ບໍ່ໄດ້ຮັບ ເຮົາຄາຂັບລົດມື້ເຊົ້າ ຂັບລົດຂັບຫຍັງ ແຕ່ກໍລາວກໍເຫັນຄລິບເຫັນຫຍັງກໍຢາກໂທຖາມຂ່າວພໍ່ຫັ້ນແຫຼະ. ແມ່ນ ເຈົ້າກໍ ບໍ່ວຽງສຽງຕ່າງເດ້ມື້ນີ້ ເພິ່ນເວົ້າຫຼາຍແລ້ວເນາະ. ແມ່ນ ເລີ່ມແຫມແລ້ວ ຫຼາຍແລ້ວ ສຽງເລີ່ມຍານ ເລີ່ມມັນແບບບໍ່ຢາກຄືເກົ່າແລ້ວ. ເຂົາເຈົ້າຈັ່ງໃດກໍສູ້ໆເດີ ຖ້າຂ້ອຍຊິໄດ້ອັນນັ້ນກັນບັດນີ້ ນັ້ນພີ່ນ້ອງ ຈັ່ງຊິຊື້ຢາກິນ ຊິໄດ້ກັບກ່ອນເດີ. ເອົາ ສູ້ໆໆ ບາດນີ້ກໍໃຫ້ເຈີແຕ່ສິ່ງດີໆ ບາດນີ້ລຸງຈ້ອຍເອີຍ. ໂອເຄ ມາ ຂ້ອຍຊິຈົບຄລິບກ່ອນເດີ ຂ້ອຍນະ. ເອົາ ທາງນີ້ກໍຊິຈົບຄລິບຄືກັນພີ່ນ້ອງເອີຍ. ຈົບຄລິບຄືກັນ ຈັ່ງໃດກໍມີແຕ່ສູ້ໆ ເປັນກຳລັງໃຫ້ທາງອ້າຍຈ້ອຍພີ່ນ້ອງເນາະ. ສະບາຍດີລຸງຈ້ອຍ. ໂດຍ ສະບາຍດີເດີ. ມີບໍ່ເງິນຊື້ກິນຕອນແລງນີ້? ບໍ່ມີອີກບໍ່? ຜົມຈະເອົາມາແລ້ວ ຜົມໃຫ້ເມຍບໍ່? ເອົາລົງມານະ. ອໍ ດຽວຈະເອົາເງິນໃຫ້ ເງິນດູນເມຍໄປບໍ່? ຄັນຊັ້ນຂ້ອຍຊິຈົບຄລິບກ່ອນເດີ ເພາະວ່າໃຜໂທມາກີ້ນີ້. ສະບາຍດີ. ຮະ? ໃຜໂທມາ? ແມ່ນ້ອງແຝດເພິ່ນ ໂທມາວ່າແນວໃດລາວ? ຊ່າງຄຸຍນຳ. ເຈົ້າເປັນນາຍຊ່າງບໍ່ດຽວນີ້? ແມ່ນ ເປັນນາຍຈ້າງກໍແມ່ນຫັ້ນລະ. ບໍ່ອອກຈັກເທື່ອເລກລົດ ຫຼັງຈາກຫາຊື້ນີ້ກໍເບິດເງິນແລ້ວ. ເບິດເງິນບໍ່? ເອົາ ພີ່ນ້ອງເອີຍ ຜິດພາດກໍຂໍໂທດເດີ ຄລິບນີ້ກໍເນາະ ພໍ່ແພດ. ໂດຍ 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 ຂໍໂທດ ລໍຕິດຕາມເບິ່ງມື້ອື່ນພຸ້ນລະ ພີ່ນ້ອງເອີຍ ບາດນີ້.